ພີ່ນ້ອງມາຟັງເລື່ອງລາວທີ່ກຳລັງເປັນກະແສຢູ່ຕອນນີ້ເນາະ ຈາກປາກແມ່ຄ້າເດີ ທີ່ເຈົ້າຂອງຮ້ານທີ່ວ່າ 8,000 ບາດເດີພີ່ນ້ອງເດີ 8,000 ບາດ ທີ່ໜຸ່ມໄທໄປທ່ຽວ ແລ້ວກະຮ້ານໜຶ່ງເນາະ ແລ້ວກະໄປກິນດື່ມເນາະ ແລ້ວກະເບິດ 8,000 ບາດ ແລ້ວກະມາຟັງແມ່ຄ້າອອກມາຊີ້ແຈງເດີພີ່ນ້ອງ ຟັງນຳກັນ ຈາກປາກແມ່ຄ້າ. ເຈົ້າຊື່ວ່ານາງປານ ຫຼືວ່າເຈົ້າຂອງຮ້ານກິນດື່ມທີ່ເກີດເຫດໃນມື້ນັ້ນວ່າຊັ້ນຊະ ຫຼືວ່າລົງໃນໂລກໂຊຊຽວທີ່ເປັນກະແສໃນຕອນນີ້. ອັນຂ້າພະເຈົ້າກໍຢາກມາຊີ້ແຈງຂ່າວທີ່ເກີດຂຶ້ນວ່າຊັ້ນຊະ. ອັນຄືຜູ້ທີ່ມາຊົມ ຫຼືວ່າມາທ່ຽວໃນມື້ນັ້ນ ກໍໄດ້ໄປເອີ້ນໄປ ອັນນີ້ເພິ່ນມາອີ່ຫຼີ ໄປນັ່ງຮ້ານ ຫຼືວ່າໄປຖາມເພິ່ນວ່າ ອັນມີບ່ອນເຮັດກັບເຂົ້າກັບນ້ຳລະບໍ່ ຫຼືຈັ່ງໃດ? ເພິ່ນກໍໄດ້ຕອບວ່າ ຍັງຢູ່ ຮ້ານເຈົ້າເຮັດໄດ້ບໍ່? ທາງນີ້ກໍວ່າຕອບວ່າໄດ້. ອັນຄັນວ່າຈັ່ງຊັ້ນແລ້ວ ຕົກລົງກັນແລ້ວ ກໍຄືມານັ່ງຕົກລົງລາຄາລະເບຍກັນແລ້ວ ກໍວ່າ 80 ກໍໂອເຄ ສ່ຳນີ້ບໍ່ແພງ ກໍມານັ່ງ. ມານັ່ງແລ້ວຈັ່ງຊັ້ນ ເພິ່ນກໍເລີຍວ່າ ມີຜູ້ສາວບໍ່? ເຈົ້າໄປເອົາມາໃຫ້ໄດ້ບໍ່? ເອີ້ນມາໄດ້ບໍ່? ທາງນີ້ກໍເລີຍຕອບວ່າ ມີຢູ່ ເຈົ້າຊິເອົາບໍ່? ເອົາຢູ່ ເພິ່ນວ່າ. ຄັນເອົາແລ້ວຈັ່ງຊັ້ນ ທາງຮ້ານນີ້ກໍໄດ້ໄປເອີ້ນນ້ອງເພິ່ນມາ ຮ້ານຂ້າງໆນີ້ລະ. ເພິ່ນກໍເລີຍວ່າມານັ່ງນຳ ມານັ່ງນຳແລ້ວຈັ່ງຊັ້ນ ທາງນີ້ ທາງຮ້ານ ເຈົ້າຂອງຮ້ານນີ້ກໍເລີຍຖາມວ່າ ຄັນເພິ່ນມານັ່ງແລ້ວຈັ່ງຊັ້ນຫັ້ນ ເພິ່ນຊິຂໍເບຍນຳເຈົ້າ ເຈົ້າຊິໃຫ້ເພິ່ນບໍ່? ເພິ່ນຫັ້ນວ່າໃຫ້ ໃຫ້ຢູ່ ກິນໂລດ ສ່ຳເບຍ ບໍ່ເປັນຫຍັງ ເພິ່ນວ່າ. ເທິງນ້ຳຊາຫັ້ນຄືກໍໄດ້ອັນໜຶ່ງ ກໍຄືນ້ຳຊາ ກໍໄດ້ຂໍກ່ອນ. ເພິ່ນວ່າກວດລະເທົ່າໃດ? ກວດລະ 50 ກວດລະ 50 ແລ້ວຈັ່ງຊັ້ນ ເພິ່ນກໍວ່າກິນໂລດ. ບາດນີ້ຄືສອງມາກໍຄືປາເສັ້ນ ປາເສັ້ນຄືກັບແກ້ມຫັ້ນລະ ກໍໄດ້ຂໍອະນຸຍາດເພິ່ນວ່າໃຫ້ກິນຢູ່ບໍ່? ອັນຜູ້ສາວຂໍ ເພິ່ນກໍວ່າໃຫ້ກິນ ກິນໂລດ. ຄືຜ້າເຢັນນີ້ກໍຄືເພິ່ນເຮັດກັບເຂົ້າໃຫ້ກິນ ເພິ່ນກໍໄດ້ຂໍອະນຸຍາດກ່ອນ ທີ່ເພິ່ນວ່າມາເປີດແບບມົ້ວອີ່ຫຍັງຫັ້ນລະ ທີ່ເພິ່ນເວົ້າໃນປະເດັນ ກໍເລີຍວ່າໃຫ້ຢູ່ ເປີດໂລດແມ່ເຖົ້າ ບໍ່ເປັນຫຍັງ. ເພິ່ນກໍໄດ້ເວົ້າແນວນີ້ອີ່ຫຼີ. ຂ້າພະເຈົ້າເປັນຄົນແບບຖາມເບິດທຸກຢ່າງທີ່ເອົາມາກິນໃນມື້ນັ້ນ ທີ່ຈຳນວນເງິນ 8,000 ບາດໃນມື້ນັ້ນ ແຕ່ມັນກໍບໍ່ມີແຕ່ແນວດຽວ ບໍ່ມີແຕ່ເບຍສາມລັງ ມັນກໍມີນ້ຳຊາ ມີຂະໜົມ ມີເບຍ ເບຍນ້ອຍອີກລັງໜຶ່ງກັບເຄິ່ງໃນມື້ນັ້ນ. ມັນກໍໄລ່ຈຳນວນເຂົ້າ ມັນກໍຄືຫຼາຍ ມັນກໍລວມກັນແລ້ວ ມັນກໍ 8,000 ກໍຖືວ່າປົກກະຕິ. ແຕ່ຜູ້ບໍ່ເຂົ້າໃຈກໍຊິວ່າແພງ ແຕ່ວ່າແທ້ໆແລ້ວຫັ້ນ ລາຄາເບຍກໍ 80 ບໍ່ໄດ້ໄລ່ຫຼາຍ ບໍ່ໄດ້ໄລ່ເກີນກວ່ານັ້ນ. ຄ່າບໍລິການຜູ້ສາວກໍບໍ່ໄດ້ໄລ່ ຄືວ່າກິນແບບມ່ວນອີ່ຫຍັງແບບ ກໍຄືວ່າເອື້ອຍນ້ອງມາພັກມາເຊົານຳເນາະ ກໍຄືວ່າຖືເປັນທຳມະດາ ບໍ່ຄິດວ່າຊິມາເກີດຈັ່ງຊີ້ວ່າຊັ້ນຊະ. ແຕ່ທາງຮ້ານເຮົານີ້ກໍໄດ້ມາຊີ້ແຈງ ຫຼືວ່າມາເລົ່າສູ່ຟັງວ່າຊັ້ນຊະ ຄືວ່າໃນເຫດການໃນມື້ນັ້ນວ່າຊັ້ນຊະ ກໍເລີຍມາເລົ່າມາຊີ້ແຈງ. ຫຼາຍຄົນກໍເມັ້ນມາວ່າຄືບໍ່ຊີ້ແຈງແດ່ ເປັນຈັ່ງໃດມາຈັ່ງໃດ ໃຜຜິດໃຜຖືກ ກໍຄືໄດ້ມາຊີ້ແຈງໃນມື້ນີ້ວ່າຊັ້ນຊະ ໃຫ້ຊັດເຈນ ໃຫ້ເຂົ້າໃຈເບິດສູ່ຜູ້ສູ່ຄົນ ເທິງຝັ່ງໄທຝັ່ງລາວ ທີ່ຜູ້ຂ້ອງໃຈໃນໂລກໂຊຊຽວໃນຕອນນີ້ລະ. ຂ້າພະເຈົ້າກໍໄດ້ອອກມາຊີ້ແຈງແລ້ວ ຄືທຸກເວົ້າຄຳຖາມທີ່ເວົ້າໄປຫັ້ນກໍຄືແມ່ນເບິດ ບໍ່ໄດ້ມີການແບບຕັດຕໍ່ອີ່ຫຍັງ ຄືຄວາມຈິງເບິດທຸກຢ່າງທີ່ເລົ່າໄປ ແລ້ວກໍທີ່ແຈ້ງຂ່າວໄປຄືໃນມື້ນັ້ນ ຄືວ່າ ຄ່າກັບເຂົ້າທີ່ເພິ່ນວ່າສາມຈານນີ້ກໍຄືມູນຄ່າທີ່ຊື້ມາ ກໍທາງຮ້ານໄດ້ອອກເງິນກ່ອນໃນຈຳນວນ 600 ບາດ ຄືວ່າທາງຜູ້ທີ່ມານັ່ງນີ້ຄືວ່າບໍ່ໄດ້ອອກພໍກີບ ຄືທາງຮ້ານເຮົາຈັດການໃຫ້ເບິດ ເຮົາກໍໄລ່ລວມເທິງຄ່າກັບເຂົ້າກັບຫຍັງຫັ້ນ ເທິງເບຍເທິງຫຍັງຫັ້ນ ມັນກໍຖືກ ມັນກໍໄລ່ອອກມາຖືກ 8,000 ບາດ ກໍຄືວ່າແພງ ຜູ້ບາງຄົນບໍ່ເຂົ້າໃຈກໍວ່າແພງ ແຕ່ວ່າແທ້ໆແລ້ວມັນຫຼາຍຢ່າງ ຄືທາງຂ້າພະເຈົ້າເອງກໍບໍ່ໄດ້ແບບວ່າຊິເຈາະຈົງອີ່ຫຍັງດອກ ແຕ່ມາເລົ່າສູ່ຟັງ ມາຊີ້ແຈງຂ່າວທີ່ເກີດຂຶ້ນວ່າຊັ້ນຊະ ຢາກໃຫ້ຮູ້ນຳກັນເບິດສູ່ຜູ້ສູ່ຄົນ ບໍ່ຢາກໃຫ້ເຂົ້າໃຈຜິດ ວ່າທາງຝັ່ງລາວນີ້ເອົາປຽບເອົາລັດ ຫຼືວ່າເອົາຫຼາຍຈັ່ງຊັ້ນຈັ່ງຊີ້ ໄລ່ເກີນໄລ່ມົ້ວ ບໍ່ໄດ້ຂໍອະນຸຍາດກໍເອົາມາກິນຈັ່ງຊັ້ນຈັ່ງຊີ້. ຂ້າພະເຈົ້າບໍ່ໄດ້ເປັນແນວນັ້ນ ບໍ່ໄດ້ເຮັດແນວນັ້ນອີກ ເພາະວ່າມັນເສຍພາບລັກຫຼາຍ ເມືອງລາວເຮົາ ປະເພນີລາວເຮົາ ມັນງົດງາມສ່ຳໃດ ເຂົາມາທ່ຽວກໍຫຼາຍ ເຮົາກໍບໍ່ຢາກເຮັດແນວນັ້ນ ຜູ້ທີ່ມາທ່ອງມາທ່ຽວກໍເສຍໃຈວ່າຊັ້ນຊະ ມັນກໍບໍ່ດີບໍ່ງາມ ທາງຮ້ານກໍເລີຍມາຊີ້ແຈງໃນມື້ນີ້ລະ ກໍບໍ່ມີຫຍັງຫຼາຍດອກ ກໍຂໍຝາກເບິດສູ່ຜູ້ສູ່ຄົນໃຫ້ເຂົ້າໃຈ ບໍ່ຢາກໃຫ້ຄອມເມັນກັນຈັ່ງຊັ້ນຈັ່ງຊີ້ ເສຍໆຫາຍໆ ແນວນັ້ນແນວນີ້ ຊອຍນັ້ນຊອຍນີ້ ໃຫ້ຢາກເຂົ້າໃຈທັງຝັ່ງທັງລາວ ມັນເປັນພີ່ນ້ອງກັນ ໄທລາວເຮົາມັນຮັກແພງກັນຢູ່ແລ້ວ ບໍ່ຢາກໃຫ້ເສຍພາບລັກທີ່ງົດງາມໃນເມືອງລາວ ກໍບໍ່ມີຫຍັງຫຼາຍ ຂໍຝາກໄປສ່ຳນີ້ລະ. ສະບາຍດີ.